ເຈີເຂັມເຂົ້າໄປ ໄຫ້ແລ້ວບັດນີ້. ໂອ້ຍເນາະ ເຈັບຂະໜາດນັ້ນເລີຍບໍ? ເຊົາ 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 ຈະອືດຈະອື່ນເລີຍເນາະ. ທາງນີ້ກໍຊິໄຫ້ນຳເລີຍບໍ? ຊິໄຫ້ບໍ່ທາງນີ້ກະ? ອາການໜັກບາດນີ້ ໄອໜັກບາດນີ້ ເອົ້າ ໄຫຼລົງເລີຍບາດນີ້. ໂອ້ຍ ພອນເອີຍ ເອົ້າ ເອົ້າ. ເອົາ ໄປພີ່ນ້ອງເອີຍ ໄປ ຕຽມພ້ອມເນາະ. ເອົາ ສະບາຍດີເດີນ້ອງເດີ. ພານ້ອງເພິ່ນໄປຫາໝໍກ່ອນພີ່ນ້ອງເອີຍ. ພານ້ອງເພິ່ນໄປຫາໝໍກັນເດີແມ່ເດີ. ໂອ້ ໝູຖູກີ້ນີ້. ໂອ້ ຮຽບຮ້ອຍເລີຍ. ໃຜຊິໃຫ້ທາງນ້ອງເພິ່ນຈັບກໍໄດ້. ເອົາ ມາ ໃຜຊິຂຶ້ນກ່ອນ? ດຽວຂ້ອຍກັບລົດກ່ອນ. ໄປ ເອົາ ແນວໃດ? ໄປຂຶ້ນ. ໄປ ໄປໂລດໜ້າ ເຂົາບໍ່ພາໄປຂາຍດອກ. ໄປພາເຈົ້າໄປສີດຢາໃຫ້ມັນເຊົານີ້. ໄປ ພີ່ນ້ອງເອີຍ. ໂອ້ຍເນາະ ມາບັດເມື່ອຍຊ້ຳ ພີ່ນ້ອງເອີຍ. ພານ້ອງເພິ່ນໄປຫາໝໍກ່ອນ. ໃສ ມັນຕຳຢູ່ໝ່ອງໃດ ຄວາຍນະ? ໂອ້ ຢູ່ພຸ້ນ ຢູ່ບ້ານໃນນັ້ນພຸ້ນບໍ່? ອໍ ຢູ່ບ້ານນອກພຸ້ນ. ຕຳຄວາຍຄົນໃນບ້ານ. ເພິ່ນຕຳຄວາຍເພິ່ນ ແລ້ວເພິ່ນບໍ່ໄດ້ໄໝບໍ່? ເພິ່ນບໍ່ຮູ້. ໂອ້ຍເນາະ. ການຕຳໃນທາງຫຼວງທາງໃຫຍ່ນະ ເຮົາສາມາດເອົາຜິດເພິ່ນໄດ້ ຄັນວ່າຫາກເພິ່ນບໍ່ບອກດອກວ່າເປັນຄວາຍເພິ່ນ ພີ່ນ້ອງເອີຍ ໃຜກໍຢ້ານເສຍ ຢ້ານເປັນໂທດເນາະ. ຄລີນິກນະ ເຈົ້າເຫັນຢູ່ແຕ່ວ່າ ເຈົ້າເຄີຍໄປຢູ່ບໍ່? ເຄີຍໄປເນາະ. ທາງມື້ຄືນນີ້ຝົນຕົກບໍ່? ຄືມີຂີ້ຕົມຊະ ຕົກມື້ກ່ອນພຸ້ນບໍ່? ກົດສະຕັອບໄວ້ກ່ອນກໍໄດ້ເດີນ້ອງເດີ. ຕຳຄວາຍ ໃກ້ແລ້ວບໍ່ ໝ່ອງລົດຕຳຄວາຍນະ? ຢູ່ບ້ານເທີບໃຫຍ່ພຸ້ນ. ອ້າວ ກໍດຽວວ່າຢູ່ພີ້. ເຈົ້າເປີດແລ້ວບໍ່? ເປີດແລ້ວເນາະ. ຈະດຽວວ່າຕຳຢູ່ພີ້ ບໍ່ແມ່ນເນາະ. ບໍ່ພາກັນໃສ່ໝວກມາເລີຍເນາະ. ຮ້ອນແນ່. ຄັນເປັນໄປໄດ້ນີ້ ໂອ້ ໄປແຕ່ມື້ອັນລົດລົ້ມນະດີທີ່ສຸດ. ເປັນແນວໃດ? ຮະ? ນີ້ບໍ່? ນີ້ແຫຼະ ທາງບ່າວດີເພິ່ນເຂົ້າມາຖ່າຍມື້ນະ. ເຈົ້າມາເບິ່ງເຮືອນຫຼັງນີ້ ແຕ່ວ່າມາເບິ່ງເຮືອນຫຼັງນີ້ແຫຼະ ລົດຕຳຄວາຍ ແລະທາງນ້ອງວັດເງິນເສຍເນາະ. ໂອ້ຍ ພີ່ນ້ອງ ມານຳເງິນໃຫ້ນ້ອງ ບັດຂາກັບເມືອບັດຕຳເກືອບຕາຍ. ໂຕຊ້ຳບໍ່ນີ້ ຄວາຍນີ້? ບໍ່ ໄກເຕີບໄດ໋ພີ່ນ້ອງເອີຍ ເພາະວ່າຕ້ອງຜ່ານໝູ່ບ້ານອີກສອງໝູ່ບ້ານເນາະນ້ອງເນາະ ຈັ່ງຮອດບ້ານນ້ອງພອນເພິ່ນພີ່ນ້ອງເອີຍ. ກົດຕັອກໄວ້ກ່ອນເດີນ້ອງເດີ ກົດຕັອກໄວ້ກ່ອນກໍໄດ້. ກົດແລ້ວບໍ່? ໄປພີ່ນ້ອງ ໃກ້ແລ້ວ ໃກ້ຊິຮອດແລ້ວ. ຈົ່ມມາສຸດທາງຢູ່ພີ່ນ້ອງເອີຍ ຢ້ານເຈັບ ຢ້ານຕາຍ ຢ້ານຕາຍຢູ່ສັກຢານີ້ຫວາ. ບໍ່ຕາຍດອກສັກຢານີ້ນ້ອງເອີຍ. ໃກ້ຊິຮອດແລ້ວບໍ່ ໝ່ອງໄອ້ຄລີນິກນະເນາະ? ຍັງບໍ່? ຢູ່ທາງລຳພຸ້ນບໍ່? ຮອດແລ້ວບອກເດີ. ຂຶ້ນໄປທາງຕະຫຼາດພຸ້ນບໍ່? ອໍ ໂອເຄ. ຢ່າຟ້າວອອກມາເດີຫົວໜ້າ. ເພິ່ນສັກບໍ່ຫຼາຍດອກ ຢາກໍປະມານສອງສາມເຂັມນີ້ແຫຼະ. ຮະ? ບໍ່ເຈັບດອກ. ໄປສັກຢາມີແຮງ ສັກຢາມີແຮງແຫຼະເຈັບ. ແຕ່ບັດເຈົ້າເມື່ອຍຕ້ອງສັກຢາມີແຮງ ໃສ່ສະໂລມນຳ. ເປັນຫຍັງບໍ່ໃສ່? ໄປທາງໃດ? ໄປພີ້ບໍ່? ຄລີນິກ ດຽວຄລີນິກເດີ. ໂຮງໝໍຢູ່ພີ້ ມັນຢູ່ໝ່ອງໃດຊະ? ໄປຄລີນິກນີ້ແຫຼະ ມັນງ່າຍ ມັນໄວ. ຂ່ງແດດຫຼາຍໄປຈັກ ຫຼິ້ນນຳແຂ່ງແດດຫຼາຍ ແລ້ວຢ້ານເຮົາຊິເປັນໄຂ້ ແລ້ວເຮົາເມື່ອຍ. ໂຮງໝໍບໍ? ນີ້ບໍ? ຄລີນິກ ແຕ່ວ່ານີ້ ແມ່ນບໍ່? ຄລີນິກ ອ່ານເບິ່ງກ່ອນ ກະຊວງສາທາລະນະສຸກ ຫ້ອງກວດພະຍາດເອກະຊົນ ບໍ່ແມ່ນຄລີນິກ. ຕໍ່ ພີ່ນ້ອງເອີຍ ບໍ່ແມ່ນ. ໃກ້ແລ້ວບໍ່? ຮະ? ເຈົ້າບໍ່ຮູ້? ອັນໃນຫັ້ນກີ້ນີ້ນະ ອັນນັ້ນກໍຊິແມ່ນຫັ້ນແຫຼະຊະເນາະ. ເອົາ ຫາເລາະເບິ່ງກ່ອນ ຄັນບໍ່ແມ່ນເຮົາໄປຕົວນັ້ນ ຫ້ອງກວດພະຍາດກໍຊິແມ່ນຫັ້ນແຫຼະ ແຕ່ວ່າເພິ່ນບໍ່ໄດ້ຂຽນວ່າຄລີນິກເນາະ. ອັນນີ້ມັນຈະຮ້ານຂາຍຢາ ຮ້ານຂາຍຢາ ອັນນີ້ກໍຮ້ານຂາຍຢາ ເລາະເບິ່ງກ່ອນ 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 ແລ້ວຈັ່ງໄປຫັ້ນ. ບໍ່ໜ້າຊິມີເນາະ. ອັນນີ້ໄປຈັກ ບໍ່ແມ່ນ ກັບໄປໝ່ອງນັ້ນແຫຼະ. ອີ່ຫຍັງວ່າປ້າຍຂຽວໆນີ້ຊະ ໄປເບິ່ງກັນກັນ. ປ້າຍເຂົ້າບ້ານເຂົາອັນນີ້. ໂອ້ ຮະ ໃສ່ສຸກສາລາ ຕ້ອງໝ່ອງເຈົ້າເວົ້ານະ. ເຈົ້າເຄີຍມາບໍ່? ແຕ່ວ່າມີຄົນເຄີຍມາບໍ່? ອ້າວ ກຳລັງເລີຍຂ້ອຍກະ ໄປໝ່ອງນັ້ນແຫຼະເນາະ ໝ່ອງນັ້ນແຫຼະພີ່ນ້ອງ ຄືຊິແມ່ນແຫຼະ ໄປ. ສາທຸແມ່ນຕິ. ໂອ້ຍເນາະ ຈະບໍ່ສາທຸກໍໄດ້ ຈະໄດ້ສັກແນ່ນອນ. ໂຍກ ພຸ້ນນະ. ໃສນໍ ມີໝ່ອງດຽວແຫຼະເນາະ. ມີແຕ່ຮ້ານຂາຍຢາທີ່ເຫຼືອ ຊິແມ່ນນະຫັ້ນນະ. ວ້າ ແຖວນີ້ບໍ່ມີຄລີນິກ. ຊິແມ່ນອັນນີ້ແຫຼະ ກວດນີ້ແຫຼະເນາະ. ເອົາໝ່ອງນີ້ແຫຼະ ໃຫ້ເພິ່ນແທງໝ່ອງນີ້ແຫຼະ. ໃສ ຮອດແລ້ວບໍ່? ແມ່ນບໍ່ຕົວໜ້ານີ້? ບໍ່ຕ້ອງຫ່ວງກໍໄດ້ ໄດ້ສັກແນ່ນອນ. ອຶບ ອຶບ ອຶບ. ຮ້ອນ ຮ້ອນ ອຶບ. ເປັນແນວໃດ? ເອົາ ໄປພີ່ນ້ອງເອີຍ ດຽວລໍຕິດຕາມຮັບຊົມເບິ່ງເນາະ ວ່າຊິເປັນແນວໃດ. ດຽວທາງບ່າວໄທຊິໂຈະໆໄວ້ກ່ອນເນາະພີ່ນ້ອງເອີຍ ເພາະວ່າຢ້ານທາງເພິ່ນຊິບໍ່ໃຫ້ຖ່າຍ ເຮົາກໍບໍ່ສາມາດຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ. ດຽວຖ້າລໍເບິ່ງຕອນຜົນຕວດອອກມາພຸ້ນແຫຼະເນາະພີ່ນ້ອງເອີຍ. ໄປ. ເອົາ ເອົາເນາະ ພີ່ນ້ອງເອີຍ ຮ້ອງຢູ່ເນາະ. ແຕ່ທາງເຮົາກໍບໍ່ໃຊ່. ກິນຢາເອົາບໍ່? ຮະ? ແຕ່ທຳມະດາຕ້ອງສັກເດ້ ເພາະວ່າເພິ່ນເມື່ອຍນຳແລ້ວ ກິນເຂົ້າກໍບໍ່ໄດ້ເລີຍ. ສັກໂລດ ສັກໃຫ້ເພິ່ນໂລດທ່ານໝໍ. ມານອນຢູ່ພີ້ ນອນໂລດ ຊິເປັນຫຍັງ. ຕຽມຈັບຂາຄົນລະເຮືອນ. ຈັບຂາຄົນລະເຮືອນ. ເອົາເນາະພີ່ນ້ອງເອີຍ ເປັນແນວໃດ? ຢ້ານ ຢ້ານ. ໂດຍ. ໄຫ້ແລ້ວພີ່ນ້ອງ. ບໍ່ຢ້ານ ບໍ່ຢ້ານ ຢ້ານຍັງໃຫຍ່ແລ້ວກໍຍັງຊິໄຫ້ຢູ່ເນາະ. ໂອ້ຍ ຄິດວ່າສາວພອນບ່າວໄດ້ບ່າວແມັກບໍ່? ເຈັບເທື່ອດຽວ ໄຄກວ່າຊິເຈັບໄປຕະຫຼອດ. ບໍ່ເປັນຫຍັງເນາະ ເຈັບເທື່ອດຽວນີ້ແຫຼະ ດຽວກໍເຊົາ. ໄຫ້ແລ້ວ ໄຫ້ແລ້ວ ໄຫ້ກໍຕ້ອງສັກ ມາຮອດໝ່ອງເລີຍ. ບໍ່ໄຫ້ແລ້ວເນາະ ຍັງບໍ່ທັນໄດ້ສັກກໍໄຫ້ແລ້ວ. ບໍ່ຕາຍດອກ ໂອ້ຍ ໄດ້ຊິຕາຍເນາະ ສັກຢາຊື່ກໍຊິຕາຍ. ເພິ່ນຢ້ານພີ່ນ້ອງເອີຍ. ບໍ່ວ່າເຈົ້າແຕ່ເກີດມາຍັງບໍ່ເຄີຍສັກຢາບໍ່? ຮະ? ໂອ້ຍ ແນວໃດບາດນີ້? ໄຫ້ແລ້ວບາດນີ້. ໄຫວບໍ່ ໄຫວບໍ່? ຄັນວ່າບໍ່ໄຫວກໍຈັດຢາເອົາກໍໄດ້ບໍ່? ຢ້ານເພິ່ນຊັອກເດ້. ເພິ່ນຊິບໍ່ຊັອກບໍ່? ຮະ? ບໍ່ເປັນຫຍັງເນາະ. ຮະ? ຢ້ານແບບວ່າຢ້ານເກີນນະ ເພິ່ນຊັອກຫັ້ນນະ. ບໍ່ຈ່າຍເດ້ ສັກແລ້ວນະ. ເປັນຫຍັງເດ້? ສັກໂລດ ສັກໂລດ. ບໍ່ເປັນຫຍັງ. ໂອ້ຍ ເຮັດໄດ້ຊິຕາຍ ມີແຕ່ບໍ່ສັກໄດ້ຊິຕາຍນີ້ເນາະ. ໂອ້ຍ ບາດນີ້ ຕອນມາຄືຈັ່ງວ່າໂອເຄ ໂອເຄ ວ່າທຳໃຈໄດ້ແລ້ວວ່າ ມາຮອດບັດໄຫ້ພີ່ນ້ອງເອີຍ. ເປັນແນວໃດສະ ອາການເພິ່ນທີ່ວ່າອັນນັ້ນເບິ່ງນະ? ປົກກະຕິເນາະ. ໂອ້ ໂດຍ ຍັງດີເບິດ ແຕ່ວ່າຊິໃຫ້ດີກວ່າເກົ່າກໍສີດຢາ ມັນອັກເສບນ້ອງເອີຍ. ສີດເອົາຊະເນາະ ບໍ່ເປັນຫຍັງດອກ ຄາວດຽວໜຶ່ງ. ມືທ່ານໝໍເພິ່ນບໍ່ເບົາດອກ ບໍ່ໄດ້ເຈັບດອກ. ເຊື່ອຂ້ອຍນີ້ ໝີບລົງ. ບໍ່ຕາຍດອກ. ໂອ້ ນອນລົງ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເນາະພີ່ນ້ອງເອີຍ ດຽວໃຫ້ທ່ານໝໍເພິ່ນສີດຢາໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ. ເອົາພີ່ນ້ອງເອີຍ ໄຫ້ແລ້ວບາດນີ້. ໂອ້ຍ ເຈີເຂັມເຂົ້າໄປ ໄຫ້ແລ້ວບາດນີ້. ໂອ້ຍເນາະ ເອົາແບບສະອືນສະອື້ນມາໄດ້ນີ້. ໂອ້ຍເນາະ ເສຍຫາຍ. ເອົາພີ່ນ້ອງ ເອົາ ບໍ່ຕາຍ ບໍ່ຕາຍ ບໍ່ຕາຍ. ໂອ້ ເຈົ້າຢ່າດີ້ນໄດ໋ ເຈົ້າຢ່າດີ້ນໄດ໋. ຜູ້ສາວແນວນີ້ແຫຼະ ຢ້ານເຂັມ ພີ່ນ້ອງເອີຍ. ໂອ້ຍເນາະ. ຮຽບຮ້ອຍ ຮຽບຮ້ອຍເນາະ ຮຽບຮ້ອຍ ຮຽບຮ້ອຍ. ລຸກ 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 ໃຫ້ນອນ ໃຫ້ນອນກ່ອນໜ້ອຍໜຶ່ງ ນອນກ່ອນໜ້ອຍໜຶ່ງ ນອນກ່ອນ. ໂອ້ຍ ເປັນຈັ່ງໃດດຽວນີ້ ເຈັບຂະໜາດນັ້ນເລີຍບໍ? ເຊົາ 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 ຈະອືດຈະອື່ນເລີຍເນາະ. ທາງນີ້ກໍຊິໄຫ້ນຳໄດ້ບໍ່? ຊິໄຫ້ບໍ່ທາງນີ້ກະ? ເຈົ້າເອົາບໍ່ ຈັກເຂັມເຈົ້າ? ຮະ? ໂອ້ຍ ເຊົາແລ້ວ ເຊົາແລ້ວ ບາດນີ້ກິນເຂົ້າແຊບຄືເກົ່າບາດນີ້. ດຽວຊິພາໄປຊື້ຂະໜົມຍົວະດອກ. ເອົາດີໂດບໍ່? ໂອ້ຍເນາະ ພີ່ນ້ອງເອີຍ. ນີ້ໄດ ຮຽບຮ້ອຍເດີ ບາດນີ້ ໝີບໄອ້ເພບຢູ່ນີ້ເດີ ລຸກບໍ່ໄດ້ເດີບາດນີ້. ໂອ້ຍ ເປັນພິການແລ້ວບາດນີ້ ພີ່ນ້ອງເອີຍ ລຸກບໍ່ໄດ້ບາດນີ້. ເປັນແນວໃດ? ໂອ້ຍ ພີ່ນ້ອງເອີຍ ຫາຊິເຄີຍເຫັນຄົນ ຂ້ອຍວ່າຂ້ອຍຢ້ານ ຂ້ອຍຍັງບໍ່ຊ່ຳລາວເດ້ນີ້. ຂ້ອຍກໍຢ້ານເດ້ ຄົນໜຶ່ງໃນທີ່ຢ້ານເຂັມນີ້. ໂທ້ເນາະ. ເທົ່າໃດອ້າຍ? ຮະ? 350,000 ເນາະ. ໂດຍ ໂອເຄ. ກ່ອນອາຫານເດີ ໜຶ່ງເມັດເຊົ້າແລງເດີ. ກ່ອນອາຫານເນາະ. ແມ່ນ. ໂດຍ ນີ້ກໍໜຶ່ງເມັດເຊົ້າແລງ. ໂດຍ ນັ້ນແຫຼະ ຫຼັງອາຫານເລີຍ. ຫຼັງອາຫານເນາະ. ອັນນີ້ກໍໜຶ່ງເມັດເຊົ້າແລງ ຫຼັງອາຫານເນາະ. ໂດຍ ໂອເຄ ຫຼັງອາຫານເບິດເນາະ. ຕົວນີ້ແຊ່ກິນ ອັນນີ້ແຊ່ກິນເນາະ. ໂດຍ ໂດຍ ໃສ່ນ້ຳຈອກໜຶ່ງ. ອັນນີ້ບໍ່ທີ່ວ່າ ແມ່ນໆ ເອັກຊະເຣອອກມາ? ອໍ ເອໂກອອກມາ ປົກກະຕິເນາະ. ເນາະ ພີ່ນ້ອງ ລຸກໄດ້ແລ້ວບໍ່? ໂອ້ຍ ຍັງບໍ່ໄດ້ຢູ່. ຊື້ຂະໜົມຍົວະເພິ່ນເດີ. ຊື້ຂະໜົມຍົວະກ່ອນ ພີ່ນ້ອງເອີຍ. ເອົາຕົວນີ້ໃຫ້ນຳບໍ່? ມັນເປັນ 400,000 ເດີ 400,000 400,000 ເນາະ. ແມ່ນໆ. ດຽວທາງອ້າຍຈ່າຍໃຫ້ກໍໄດ້ເນາະ. ເຈົ້າບໍ່ແມ່ນຢູ່ຊ່ອງອັນນັ້ນບໍ່? ເຄີຍເຫັນ ເຄີຍເຫັນບໍ່? ແມ່ນ ໃນຊ່ອງອັນນັ້ນ. ຊ່ອງໃດ? ຈັກຍັງລືມຊື່ຊ່ອງ. ເພິ່ນມາຊ່ວຍເຫຼືອ. ແມ່ນ ທີມງານສາຍບຸນ ທີມງານຂອງບ່າວຕຽງທອງເພິ່ນນັ້ນແຫຼະເຈົ້າ. ແມ່ນໆ ເນາະ 400,000 ເນາະ. ໂດຍໆ ຂ້ອຍ ຊ່ອງຂ້ອຍຊື່ບ່າວໄລພາລຸຍ. ໂດຍ ທີມງານດຽວກັນກັບບ່າວຕຽງທອງເພິ່ນນັ້ນແຫຼະ. ໂດຍ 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 ຄຸ້ນໆເນາະ. ຄ່າເສຍຫາຍພີ່ນ້ອງເອີຍ 400,000 ກີບເນາະ. ຖືເອົາ ຫຼັງອາຫານຢ່າງລະເມັດ ເຊົ້າແລງເນາະ. ໂດຍ ມີແຕ່ໂຕສີບົວ ໂຕນີ້ແຊ່ ໂຕກາງສອງເມັດເຊົ້າແລງ. ອໍ ສອງ ດຽວເມືອອ່ານເບິ່ງອີກທີພີ່ນ້ອງ. ຈະອ່ານໄດ້ຢູ່ບໍ່? ບໍ່ໄດ້. ໂອ້ຍ ຍັງບໍ່ໄດ້ບໍ່? ໂອ້ຍ ໂຊມ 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 ໂຊມຂຶ້ນມາດູ. ໂອ້ຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ເຊົາຫັ້ນລະບາດນີ້. ດີແລ້ວ ດີແລ້ວ. ເມືອແວະຊື້ຂະໜົມພີ່ນ້ອງເອີຍ. ສຽບໄມກ່ອນ ລືມສຽບໄມ. ນະ ແນວໃດຍັງລຸກບໍ່ໄດ້ບໍ່? ໂອ້ຍເນາະ ຈັກແມ່ນເພິ່ນໃຫ້ຍືມໃຫ້ເຍືອເນາະ. ເປັນແນວໃດ ເຈັບບໍ່? ຮະ ເຈັບບໍ່? ໂອ້ຍ ເຈັບ ເຈັບ. ດຽວກໍເຊົາ ດຽວກໍເຊົາ ດຽວນອນພັກກ່ອນຈັກໜ້ອຍໜຶ່ງ ໃຫ້ມັນນ້ຳຢາແລ່ນກ່ອນ. ນ້ຳຢາແລ່ນໄປທົ່ວໂຕກ່ອນ. ໃຊ້ອັນ ເອົາອອກມາເບິ່ງດູນີ້ ໃຊ້ອັນ ອີ່ຫຍັງກະປົກກະຕິເບິດເນາະ. ອີ່ຫຍັງກະປົກກະຕິເບິດພີ່ນ້ອງ. ເອົາອອກ ຊື່ຫຍັງກໍຊ່ອງເຈົ້ານະ? ບ່າວໄລພາລຸຍເຈົ້າ. ໂດຍ ບ່າວໄລພາລຸຍ ເປັນປົກກະຕິເບິດທຸກຢ່າງເນາະ. ອັນນີ້ພີ່ນ້ອງເອີຍ ບໍ່ເປັນຫຍັງ ຜ່ານບັດນີ້. ແຕ່ກີ້ເຈົ້າຢ້ານເປັນນັ້ນເປັນນີ້ເນາະ ມາກວດແລ້ວກໍສະບາຍໃຈບັດນີ້. ຮະ ໂອ້ໂຫ ພີ່ນ້ອງເອີຍ ໄຄແດ່ລະບໍ່? ເຈັບ ຍັງເຈັບຢູ່. ໂອ້ໂຫຍເນາະ ໃຈເຢັນ ໃຈເຢັນ ດຽວກໍເຊົາ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນຕາຍໃຜຊິມາຫາໝໍເນາະ? ເພິ່ນກໍບໍ່ມາແລ້ວ ເສຍເງິນເສຍຄຳ ໃຜຊິມາຕາຍ? ເພິ່ນກໍມາໃຫ້ເຊົາແລ້ວ ຈັ່ງພາມາ. ຈັກໜ້ອຍກໍເຊົາ ສະແດງວ່າເຊົາແລ້ວ ເຊົາ. ລຸກ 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 ລຸກເບິ່ງດູ. ໂຊມ ໂຊມ ໂອ້ ຂະໜາດນັ້ນເລີຍບໍ່ນີ້ນະ? ໂອ້ຍ ນ້ອງເອີຍ ອາການໜັກບາດນີ້ ໄອໜັກບາດນີ້ ເອົ້າ ໄຫຼລົງເລີຍບາດນີ້. ໂອ້ຍ ພອນເອີຍ ເອົ້າ ເອົ້າ ລຸກ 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 ຫັ້ນເດ້. ໃຊ້ໄອ້ຢາງຮັດຜົມ ຮັດຜົມນະ. ໂອ້ຍ ບາດນີ້ເນາະ ມາ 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 ອັນນີ້ຍາກໄດ໋ ບໍ່ເປັນ. ໂອ້ຍ ເອົາ ເອົາ ກິນ ກິນຂະໜົມກ່ອນ ເອົາ ກິນແລ້ວເຊົາເລີຍນີ້ ກິນເລີຍ ເອົາ ຍັງ ກິນ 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 ກິນແລ້ວເຊົາເຈັບຫະ. ແຕ່ວ່າກໍໄຫ້ຢູ່ເດ້ທ່ານໝໍ ໄຫ້ ແຕ່ໄຫ້ກິນຫຍັງກໍກິນໄດ້. ແມ່ນເນາະ. ໂດຍ ໂດຍ ກັບເດີທ່ານໝໍເດີ. ໂດຍ ໂດຍ ເປັນຈັ່ງໃດ ອາການດີຂຶ້ນແລ້ວບໍ່? ຮະ? ຍັງເຈັບ ຍັງເຈັບ ແລ້ວນັ່ງ ແລ້ວນັ່ງກ່ອນບໍ່? ຮະ? ນັ່ງພັກກ່ອນບໍ່? ນັ່ງພັກຈັກໜ້ອຍກ່ອນບໍ່? ໄປ ໄປ ໂຊມເອົາເອື້ອຍແດ່ ຈັກໜ້ອຍພະລາດບັນໄດແຮງໜັກ ບໍ່ໃຫ້ຈັບອີກ. ເກີບເດ້ ເກີບເຈົ້າເດ້. ໂອ້ ໂອ້ ໄປ ໄປ ເບິ່ງອາການດັງຊັກພີ່ນ້ອງເອີຍ. ອາການດັງຊັກກໍຊິປະມານນີ້ເນາະ. ເປັນຈັ່ງໃດຕອນນີ້ ເຊົາເມື່ອຍແຕ່ເຈັບບໍ່? ເອົາ ເອົາ ເອົາເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ກະຜົນສະຫຼຸບກະອອກມາແລ້ວເນາະພີ່ນ້ອງເອີຍ. ກະປົກກະຕິເດີນ້ອງເດີ ບໍ່ມີຫຍັງ ປົກກະຕິດີ ແຕ່ວ່າມັນຊ້ຳເລັກໆນ້ອຍໆຊື່ໆເດີ. ຊ້ຳເລັກໆນ້ອຍໆຊື່ໆ. ຄ່າເສຍຫາຍກະ 400,000 ກີບເນາະພີ່ນ້ອງເອີຍ. ບ່າວໄລເອົາເງິນສ່ວນຕົວຂອງບ່າວໄລນີ້ແຫຼະຊ່ອຍນ້ອງເພິ່ນພີ່ນ້ອງເອີຍ. ເພາະວ່າ ເອົ້າ ຍັງຢ້ານຕາຍຢູ່ບໍ່ດຽວນີ້ກະ? ບໍ່ເປັນຫຍັງ ບໍ່ເປັນຫຍັງ ດຽວກະເຊົາເນາະ. ສູ້ໆ. ໂດຍ ເອົາ ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາແດ່ເດີເນາະ. ສຳບາຍດີໄດ້ຢູ່ບໍ່? ສຳບາຍດີໄດ້ຢູ່ບໍ່? ສຳບາຍດີເດີເນາະ. ໄປພີ່ນ້ອງເອີຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ຮັບຊົມທາງຊ່ອງມາໄລເນາະ. ພານ້ອງເພິ່ນມາຫາໝໍພີ່ນ້ອງເອີຍ ກະບໍ່ເປັນຫຍັງ ແຕ່ວ່າກະອາການພາຍໃນບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າຄົນນີ້ເກືອບຕາຍເນາະພີ່ນ້ອງເອີຍ ຢ້ານເຂັມ. ຄົນບໍ່ເຄີຍສັກຢາ ຢ້ານເຂັມ ເກືອບຕາຍເນາະ. ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາແດ່ເດີເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງມາໄລເນາະ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ. ສຳບາຍດີ ໄປ.